ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍ່ຄ້າຈະມາຣີວິວລຸ້ນK2 ເນາະ. ໂຕນີ້ເປັນ K2 ປີ 2025 ນີ້ເດີ ຂອງໄຊງ່ອນ 100% ເນາະ. ໂຕນີ້ເກຣດດີເນາະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງຍັງມີພ້ອມສົ່ງເນາະ ທຸກລຸ້ນຍັງມີພ້ອມສົ່ງເດີ. ໂຕນີ້ພໍ່ຄ້າຈະປະກອບເປັນຖັງອາລູເນາະ ຖັງອາລູ ຂະໜາດແມ່ນ 0.42 ເນາະ. ໂຕນີ້ກົ້ນມົນເດີ ຄັນວ່າລູກຄ້າຢາກໄດ້ກົ້ນຕັດກໍມີເນາະ ຖັງ. ສ່ວນວາວກໍຈະເປັນວາວໃຫຍ່ເນາະ ໂຕນີ້ວາວໃຫຍ່ ເປັນວາວປັບນອກເນາະ ໂຕນີ້ເປັນວາວປັບນອກ. ກ້ອງກໍເປັນກ້ອງດິສຄັບເວີຣີເນາະ ກ້ອງດິສຄັບເວີຣີ ຂາໃຫຍ່ຕ່ຳຊູມເດີ ໂຕນີ້ມີໄຟໃນເລນເນາະ. ສ່ວນຂະໜາດກໍຈະແມ່ນ 3 -12 ຄູນ 42 ເນາະ ໂຕນີ້. ໂຕນີ້ແຈ້ງດີເນາະ ກ້ອງລຸ້ນນີ້ແຈ້ງດີ. ສ່ວນເລົາກໍຈະເປັນເລົາ 12 ກຽວເນາະ ຍາວ 40 ເຊັນເນາະ 40 ເຊັນ. ສ່ວນເກັບສຽງກໍຈະເປັນລຸ້ນ FX ເນາະ ລຸ້ນ FX ເລີຍ. ສ່ວນທ້າຍກໍພັບໄດ້ຄືກັນເນາະ ດຶງກໍໄດ້ເນາະ ທ້າຍບິດ ອັນນີ້ກໍຫັກເນາະ ພັບທ້າຍໄດ້ເດີ ລຸ້ນນີ້ນະ ງາມໆ ເບົາໆ ເນາະ ໂຕນີ້. ລຸ້ນອອກໃໝ່ນີ້ ນ້ຳໜັກມັນເບົາໜ້ອຍໜຶ່ງເນາະ. ຄັນວ່າລູກຄ້າທ່ານໃດເນາະທີ່ສົນໃຈ K2 ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ບໍ່ວ່າເປັນ K2 MC Tactical ຄອນໂດ ກໍມີພ້ອມສົ່ງເນາະ. ໃຜສົນໃຈກໍຕິດຕໍ່ເຂົ້າມາຫາໄດ້ເລີຍ.